ສະບາຍດີທຸກຄົນເນາະ, ມື້ນີ້ກະຊິມາອັບເດດຂ່າວສານໃໝ່ເນາະ, ເປັນເວັບໄຊໃໝ່ເນາະ. ທີນີ້ເນາະ TORN ນີ້ເນາະ 2017 ເນາະ, ໂຕນີ້ຈະເປັນເວັບໄຊຂຸດຫຼຽນເນາະ, ຂຸດຫຼຽນ TRX ເນາະ. ເຊິ່ງໃຜທີ່ກຳລັງຫາຫຼຽນ TRX ຢູ່ ແນະນຳເປັນເວັບໄຊໂຕນີ້ເນາະ, ໃຫ້ເຂົ້າໄປເລີຍເນາະ. ຫຼັງຈາກເຮົາເຂົ້າມາເນາະ, ເຮົາຢາກເຕີມເນາະ, ເຮົາກະມາກົດຕົງທີ່ຄຳວ່າຝາກເງິນເນາະ. ໂຕນີ້ໃຫ້ແນະນຳການຝາກເງິນໂຕນີ້ເນາະ, ບັນຊີພື້ນຖານນີ້ເນາະ, ເຮົາກະແຕະຝາກໄວ້ເນາະ. ຫຼັງຈາກນັ້ນກະມາເລືອກເຊນເນາະ, ໂຕນີ້ເຮົາຈະເລືອກ ແນະນຳໃຫ້ເລືອກເປັນ TRX ເລີຍເນາະ, ໂຕນີ້ເນາະ, ກົດເລືອກເນາະ, ແລ້ວກະແຕະສຳເນົາເລີຍເນາະ, ໂຕນີ້ເນາະ. ຫຼັງຈາກສຳເນົາປຶບເນາະ, ເຮົາກໍເຂົ້າໄປເຕີມເລີຍເນາະ, ຫຼືວ່າໃຫ້ຜູ້ໃດກໍໄດ້ເນາະ ທີ່ເຂົາເຈົ້າຮັບເຕີມຫຼຽນ TRX ຫຼືວ່າຮັບຊື້ຮັບຂາຍເນາະ, ຫຼືວ່າຖ້າເຮົາມີກະເປົາ ເຮົາຢາກເຕີມເອງກໍໄດ້ເນາະ. ຫຼັງຈາກເຮົາເຕີມແລ້ວເນາະ, ຄືສົມມຸດພວກຂ້ອຍເນາະ, ຂ້ອຍເຕີມແລ້ວເນາະ, ແລ້ວມັນຈະປັນຜົນໃຫ້ເຮົາຢູ່ນີ້ເນາະ. ໂຕນີ້ກໍຄືເຮົາຮັບແຕ່ລະມື້ເລີຍເນາະ, ນີ້ເນາະ, ລາຍຮັບຂອງຂ້ອຍເນາະ. ຫຼັງຈາກນັ້ນເນາະ, ດຽວມື້ນີ້ຂ້ອຍຊິມາຖອນໃຫ້ເບິ່ງເນາະ ວ່າມັນຖອນໄດ້ແທ້ບໍ່. ນີ້ເນາະ, ກົດຖອນເລີຍເນາະ, ກົດຕົງຖອນ ແລ້ວກະເລືອກກະເປົາຂອງເຮົາເນາະ, ກະເປົາດິຈິຕອນໂຕນີ້ເນາະ, ເຊິ່ງເປັນກະເປົາທີ່ເຮົາຜູກໄວ້ເນາະ. ດຽວມື້ນີ້ກະຈະມາຖອນໃນງົບ 6.21 ຫຼຽນເນາະ. ກະຫຼັງຈາກໃສ່ໄປແລ້ວເນາະ, ໂຕນີ້ກະຕາມດ້ວຍລະຫັດເຮົາເນາະ, ລະຫັດຖອນເງິນນະເນາະ. ຫຼັງຈາກເຮົາກົດແລ້ວແລ້ວເນາະ, ໃຫ້ກົດຖອນເງິນເລີຍເນາະ. ນີ້ ສ່ຳນີ້ກະສຳເລັດແລ້ວເນາະ, ແລ້ວກະກົດແຍກອອກເລີຍເນາະ, ໂຕນີ້ເນາະ, ການຖອນເງິນ TRX ເນາະ, ໂຕນີ້ເນາະ, ການຝາກແລ້ວກະຖອນແບບງ່າຍໆເນາະ, ໂຕນີ້ເນາະ. ຝາກຂັ້ນຕ່ຳແມ່ນ 10 TRX ເນາະ, ໂຕນີ້ເນາະ. ໂຕນີ້ເນາະ, ເຮົາມາເບິ່ງໂຕກິດຈະກຳລາຍໄດ້ຕໍ່ແຕ່ລະມື້ເນາະ, ໂຕນີ້ກຳໄລເນາະ. ກະມີແຕ່ສ່ຳນີ້ເນາະ, ໃຜທີ່ສົນໃຈເນາະ ກະສາມາດໄປຄັດລອກລິງໂຕນີ້ເນາະ, ໃຜທີ່ສົນໃຈກະສາມາດເຂົ້າສະໝັກລິງໄດ້ເລີຍເນາະ. ກະມີແຕ່ສ່ຳນີ້ເນາະ, ຂໍຂອບໃຈ.